ສະບາຍດີທຸກທ່ານ, ພວກເຮົາທີມງານໂມບາຍທອກເນາະ, ມື້ນີ້ກະຖືວ່າເປັນເທບພິເສດເນາະ ທີ່ຈະມາແນະນຳໃນເລື່ອງຂອງການເລືອກຊື້ໂທລະສັບເນາະ. ມື້ນີ້ນີ້ແມ່ນເຮົາຊິມີໂທລະສັບທັງເບິດໃນທີ່ນີ້ນີ້ແມ່ນມີສາມລຸ້ນເນາະ ທີ່ເຮົາຈະມາ ເອີ້ນວ່າ ມາຣີວິວ ແລ້ວກະແນະນຳເນາະ ວ່າເຮົາຄວນຊື້ໂທລະສັບລຸ້ນໃດດີເນາະ. ແລ້ວກະເນື່ອງຈາກວ່າແມ່ນປັດຈຸບັນນີ້ນີ້ແມ່ນຄ່ອນຂ້າງໂທລະສັບອອກມາຫຼາຍລຸ້ນວ່າຊັ້ນເນາະ, ແບບມັນກະຊິມີລຸ້ນຕັ້ງແຕ່ລາຄາລ້ານກວ່າຂຶ້ນໄປ ກະຈົນຮອດເກືອບ 10 ລ້ານກະມີ. ສະນັ້ນແລ້ວກະເຮົານີ້ແມ່ນໄດ້ມາ ມື້ນີ້ມີໂອກາດໄດ້ມາຣີວິວທັງເບິດນີ້ມີສາມລຸ້ນເນາະ. ເລີ່ມຕົ້ນກະແມ່ນມີ Samsung Galaxy A80 ເນາະ ຕົວນີ້ເນາະ. ດຽວເຮົາຊິມາລົງໄປເທື່ອຫຼັງວ່າຟີເຈີມີຫຍັງ, ຈຸດເດັ່ນມີຫຍັງ, ແຕກຕ່າງກັນຈັ່ງໃດແດ່ເນາະ. ຕົວທີສອງມາກະຊິເປັນ Huawei P30 ເນາະ ຕົວນີ້ນີ້ເນາະ ສີສັນແບບນີ້. ຕົວຖັດມາກະຊິແມ່ນ Oppo R17 ເນາະ ຕົວນີ້. ຕົວນີ້ນີ້ ແຕ່ລະເຈົ້ານີ້ຈະສັງເກດເນາະວ່າແມ່ນຄ່ອນຂ້າງທີ່ຈະໃກ້ຄຽງກັນເນາະ. ບໍ່ໃກ້ຄຽງກັນໃນທີ່ນີ້ ບໍ່ວ່າຈະເປັນເລື່ອງຂອງສະເປັກເຄື່ອງ, ໜ້າຈໍ, resolution ຫຍັງຕ່າງໆເນາະ, ແລ້ວກະທີ່ສຳຄັນແມ່ນເລື່ອງຂອງລາຄາເນາະ. ລາຄານີ້ຄ່ອນຂ້າງທີ່ຈະຢູ່ໃນລະດັບທີ່ໃກ້ຄຽງກັນຫຼາຍເນາະ. ສະນັ້ນແລ້ວຜູ້ໃດທີ່ກຳລັງຢາກຈະຊື້ໂທລະສັບລຸ້ນໃດລຸ້ນໜຶ່ງໃນລະດັບປະມານ 6 ລ້ານກວ່າ, ດຽວເຮົາມາເບິ່ງກັນເນາະວ່າແຕ່ລະລຸ້ນນີ້ຈະມີຄວາມສາມາດອີ່ຫຍັງແດ່ທີ່ໂດດເດັ່ນກັນໄປເນາະ. ບັດນີ້ເຮົາກະຊິມາເລີ່ມຕົ້ນ, ແນ່ນອນວ່າການຊື້ໂທລະສັບນີ້ ຫຼາຍໆຄົນເວລາໄປຮອດຮ້ານ ຂະເຈົ້າທົດລອງນີ້, ຈອນນີ້ຄິດວ່າຂະເຈົ້າທົດລອງຫຍັງກ່ອນ? ຈັບເບິ່ງນະຮະ ກ້ອງນະ ກ້ອງແມ່ນບໍ່? ຖ່າຍຮູບ. ແມ່ນໆ ສ່ວນຫຼາຍແມ່ນຫຼັກໆ ແມ່ນຄົນໄປຮ້ານເນາະ ແບບຍົກຕົວຢ່າງແບບ ຊິມາໂຫຼດເກມຫຼິ້ນກະບໍ່ຄື ແບບເຂົ້າມາແລ້ວກະສ່ວນຫຼາຍກະຊິແມ່ນແບບເປີດກ້ອງກ່ອນ ແບບກ້ອງໜ້າເປັນຈັ່ງໃດ ກ້ອງຫຼັງເປັນຈັ່ງໃດເນາະ. ສະນັ້ນແລ້ວກະເຮົາຊິມາເລີ່ມຈາກຢູ່ໂຕທີ່ກ້ອງກັນກ່ອນເນາະ. ກະເລີ່ມຈາກໂຕທີ່ເອີ້ນວ່າເປັນລຸ້ນທີ່ຖືກສ້າງຂຶ້ນມາເນາະ ສຳລັບເວົ້າເລື່ອງຂອງການຖ່າຍຮູບກ້ອງໜ້າ ແລະ ກ້ອງຫຼັງເນາະ. ໂຕນີ້ນີ້ແມ່ນ Samsung A80. ອັນນີ້ນີ້ຈຸດເດັ່ນຂອງ Samsung A80 ເນາະ ໂຕນີ້ນີ້ ເອົາສະເພາະເລື່ອງກ້ອງກັນເນາະ. ເລື່ອງກ້ອງຈະສັງເກດໄດ້ເນາະວ່າດ້ານໜ້ານີ້ແມ່ນບໍ່ມີ ເອີ້ນວ່າບໍ່ມີແບບຄ້າຍໆເປັນຕິ່ງເປັນຫຍັງ ບໍ່ມີ ຄືບໍ່ມີກ້ອງໜ້າ ອາລົມແບບເຂົ້າມາແລ້ວແບບ ກ້ອງໜ້າໄປໃສວະຊີ້ເນາະ. ແຕ່ທີ່ຈິງແລ້ວນີ້ແມ່ນວິທີຈະສັງເກດເນາະ ກ້ອງຢູ່ທາງຫຼັງເນາະ ກ້ອງທາງຫຼັງ ແຕ່ວ່າກ້ອງໜ້ານີ້ແມ່ນບໍ່ມີ. ບັດນີ້ສິ່ງທີ່ເວລາທີ່ຈະເຮັດຈັ່ງໃດໃສ່ກ້ອງໜ້າໄດ້ ກໍຄືແມ່ນ ໜຶ່ງ ແມ່ນແນ່ນອນວ່າເຮົາເປີດຕົວນີ້ ມັນຈະມີການສະໄລຂຶ້ນ ແລ້ວເອີ້ນວ່າເປັນການພັບຕົວກ້ອງທາງຫຼັງນະ ມາເປັນກ້ອງທາງໜ້າເນາະ ຕົວນີ້. ສະນັ້ນແລ້ວຕົວພວກຕົວນີ້ແຫຼະຖືວ່າເປັນຟີເຈີຫຼັກຂອງລຸ້ນນີ້ເລີຍກໍວ່າໄດ້ເນາະ ວ່າເອົາງ່າຍເນາະວ່າແຕ່ລະເທື່ອເວລາເຮົານີ້ໄປແບບໄປຫຼິ້ນນຳໝູ່ໄປຫຍັງຊີ້ນະ ການຖ່າຍຮູບນີ້ແບບຄັນຜູ້ໃດເຊລຟີເນາະ ຢູ່ທາງໜ້ານີ້ແມ່ນຕາຍ ເຂົາເຈົ້າເອີ້ນວ່າເປັນ ເອີ້ນຫຍັງເກາະ ເສຍສະຫຼະນະ ໜ້າໃຫຍ່ ໄປຖ່າຍທາງນີ້ໜ້າໃຫຍ່ວ່າຊັ້ນ. ແຕ່ວ່າໂຕກ້ອງຂອງ Samsung ນີ້ກໍຊິແມ່ນ ຄັນວ່າ ເພາະວ່າເລນໂຕນີ້ເນາະ ມັນຈະມີເລນວາຍ ສະນັ້ນຈິນຕະນາການວ່າເຮົາເອົາກ້ອງທາງຫຼັງນີ້ນະມາເປັນກ້ອງທາງໜ້າ ແລ້ວມີເລນວາຍນຳ ແລ້ວເຮົາຮູ້ດີຢູ່ແລ້ວເນາະວ່າກ້ອງດ້ານຫຼັງນີ້ສ່ວນຫຼາຍ ຫຼາຍໆລຸ້ນກໍຄ່ອນຂ້າງທີ່ຈະດີກວ່າກ້ອງໜ້າຢູ່ແລ້ວ. ສະນັ້ນແລ້ວໂຕນີ້ນີ້ກໍຖືວ່າຕອບໂຈດສຳລັບຄົນທີ່ເອີ້ນວ່າຖ່າຍເຊລຟີເປັນຫຼັກເນາະ. ຄິດວ່າຜູ້ຍິງນີ້ໜ້າຈະມັກຫຼາຍເນາະ ເພາະວ່າມັນແບບອາລົມແບບ ຄືຍົກຕົວຢ່າງສ່ວນໂຕເນາະ ໃຊ້ກ້ອງຫຼັງຫຼາຍກວ່າກ້ອງໜ້າ ແຕ່ວ່າບາງຄົນຜູ້ຍິງບໍ່ອີ່ຫຍັງບໍ່ຊີ້ນະ ເຂົາເຈົ້າອາດຈະໃຊ້ກ້ອງໜ້າຫຼາຍກວ່າກ້ອງຫຼັງເນາະ. ສະນັ້ນແລ້ວ ຖ້າວ່າເວົ້າເລື່ອງຂອງກ້ອງໜ້າ ແມ່ນໂຕນີ້ຄ່ອນຂ້າງທີ່ຈະໄດ້ປຽບໝູ່ ຍ້ອນວ່າຄ້າຍໆປະມານແບບເອົາກ້ອງຫຼັງເປັນກ້ອງໜ້າ ຫຼືວ່າກ້ອງໜ້າເປັນກ້ອງຫຼັງກໍໄດ້ ໃຊ້ຊຸດດຽວກັນ ໃຊ້ຊຸດດຽວກັນ ກໍເລີຍ ໃຊ້ຄວາມສາມາດຂອງກ້ອງຫຼັງທຸກຢ່າງຄືກັນ ບໍ່ວ່າຈະເປັນເລື່ອງຂອງແມ່ນກໍໜ້າແຈ້ງ ຫຼັງເປັນລະລາຍຊີ້ນະ ແລ້ວກໍມີຫຍັງອີກແດ່ ມີເລນວາຍກໍໄດ້ທັງໜ້າ ສະເປັກອັນໃດ ກ້ອງຂອງ Samsung A80 ນີ້ ສຳລັບກ້ອງສະເປັກເນາະ ກໍຊິມີ ກ້ອງຫຼັງຕົວໃຫຍ່ແມ່ນ 48 ລ້ານ ອໍ 48 ພຸ້ນນະ ກ້ອງຫຼັງຕົວຫຼັກ ແລ້ວກໍມີກ້ອງເລນອັລຕຣາວາຍຫັ້ນ ເລນວາຍພິເສດກໍແມ່ນ 8 ລ້ານ ແລ້ວກໍເລນອັນພິເສດເປັນເລນເອົາໄວ້ວັດລະດັບຄວາມເລິກ ເອົາໄວ້ເຮັດເອຟເຟັກໜ້າ ຖ່າຍໂບເກ້ ຖ່າຍຂ້າງຫຼັງເປັນລະລາຍຫັ້ນ ໂອເຄ ເປັນເອີ້ນວ່າ 3D camera ສາມກ້ອງນີ້ ສາມກ້ອງເນາະ ເນາະ ຕົວນີ້ສຳລັບເອີ້ນວ່າເປັນຂອງ A80 ເນາະ. ດຽວເຮົາຊິໄປເທື່ອລະລຸ້ນ ດຽວເຮົາມາສະຫຼຸບນຳກັນເນາະ ອີກບັດໜຶ່ງວ່າແຕ່ລະອັນນີ້ຄວນເໝາະກັບຕົວໃດເນາະ. ຖັດມາກໍຊິເປັນໃນຝັ່ງຂອງໂຕ Huawei P30 ເນາະ. ຕົວນີ້ນີ້ ຄັນຊິວ່າຂອງ Huawei ກ້ອງໜ້າເນາະ ຕົວນີ້ນີ້ ດຽວຊິເອົາໃຫ້ເບິ່ງ ກ້ອງໜ້ານີ້ກໍຊິມີການພັດທະນາ ເອີ້ນວ່າພັດທະນາລະບົບເຊັນເນາະ ເອີ້ນວ່າລະບົບທີ່ເວລາແບບ ຍົກຕົວຢ່າງວ່າເຮົາ ມັນດີເທັກໜ້າ ແລ້ວມັນສາມາດແນະນຳໄດ້ວ່າມັນຈະເປັນໂໝດໃດ ໃສ່ໂໝດ HDR ໃຫ້ບໍ່ ໃສ່ໂໝດ Portrait ໃຫ້ບໍ່ ໃຊ້ AI ເຂົ້າມາຊ່ວຍ ຕົວນີ້ແມ່ນສາມາດຊ່ອຍໃນເລື່ອງຂອງການເຮັດເປັນ ໃຫ້ມັນດີກວ່າເກົ່າ ດີກວ່າລຸ້ນຂອງພີ່ສາວ ມັນຈະຈູນແສງຈູນຫຍັງໃຫ້ຢູ່. ແມ່ນ ແລ້ວກະເລື່ອງຂອງສະເປັກ ດຽວຂໍເບິ່ງສະເປັກກ້ອງໜ້າຂອງ Huawei P30 ເປັນຈັ່ງໃດ. ເປັນຕິ່ງນ້ອຍໆນີ້ ເນາະ ແຕ່ສັງເກດມັນຈະເປັນ ກ້ອງໜ້າເນາະ ເນື່ອງຈາກວ່າມັນເປັນຄົນລະຊຸດກັບກ້ອງຫຼັງ ກ້ອງໜ້າກໍຊິ 32 ລ້ານ. ຕົວນີ້ 32 ລ້ານເນາະ ອັນນີ້ກໍຖືວ່າເປັນ ເອີ້ນວ່າເປັນເລນທີ່ວາຍຂຶ້ນ ແຕ່ວ່າກໍບໍ່ວາຍ ແບບມັນບໍ່ກວ້າງ ອາດຈະບໍ່ກວ້າງເຖິງຂັ້ນລະດັບໂຕຂອງ A80 ເພາະວ່າມັນບໍ່ແມ່ນກ້ອງເອົາທາງຫຼັງມາຫັ້ນນະ ອັນນີ້ມັນເປັນກ້ອງທາງໜ້າ ມັນກໍເລີຍແບບມີຂໍ້ຈຳກັດໜ້ອຍໜຶ່ງທີ່ບ່ອນໃສ່ກ້ອງ. ມັນກໍວ່າ ມັນກໍກວ້າງໃນລະດັບໜຶ່ງ ກວ້າງໜຶ່ງ ໃນລະດັບໜຶ່ງ ແຕ່ກໍແບບບໍ່ແມ່ນແບບກວ້າງຫຼາຍຄືໃສ່ກ້ອງຫຼັງວ່າຊັ້ນເນາະ. ຕົວນີ້ສຳລັບຂອງ P30 ເນາະ. ຖັດມາແມ່ນຂອງ Oppo ອັນນີ້ນະ Oppo R17 Oppo R17 ເນາະ. ບັດນີ້ນີ້ແມ່ນຊິມາເບິ່ງວ່າກ້ອງໜ້ານີ້ເປັນຈັ່ງໃດ. ໂດຍປົກກະຕິແລ້ວເນາະ Oppo ນີ້ຄ່ອນຂ້າງທີ່ຈະເຮັດໄດ້ດີໃນເລື່ອງຂອງກ້ອງໜ້າ ເພາະວ່າຕາມທີ່ຄົນອ້ອມຂ້າງເນາະ ທີ່ໃຊ້ໂທລະສັບ ທີ່ເປັນໝູ່ຜູ້ຍິງທີ່ມັກໃຊ້ແບບເຊລຟີເປັນຫຼັກຫັ້ນນະ ເຂົາເຈົ້າຄ່ອນຂ້າງມັກໂຕ Oppo ຫຼາຍ ເພາະວ່າເພິ່ນນີ້ມີຈຸດເດັ່ນໃນເລື່ອງຂອງການເຮັດກ້ອງໜ້ານີ້ມາແຕ່ໃດຢູ່ແລ້ວ. ຈະສັງເກດເນາະ ເຫັນບໍ່ ມັນແບບ ມັນຮູ້ສຶກວ່າມັນບູດສີນະ ອາລົມແບບ ມັນມີລະບົບຄ້າຍໆປະມານວ່າເປັນ AI ບູດສີໃຫ້ໜ້ານຽນ ໜ້າຂາວ ແບບໜ້າເຮົາ ເອົາ ຜູ້ຊາຍຖ່າຍ ຊີ້ນະ ຄືຍົກໃຫ້ເບິ່ງເນາະ ຈະສັງເກດວ່າມັນຮູ້ສຶກວ່າມັນບູດສີໃຫ້ໂດຍອັດຕະໂນມັດຢູ່ແລ້ວເນາະ. ມີອໍຣາແສງອອກມາຈາກ ສະນັ້ນແລ້ວ ຜິວ ຖ້າຜູ້ໃດໄປລອງເອງແລ້ວຈະຮູ້ວ່າມັນມີ ເອີ້ນວ່າເປັນຊອບແວໃນການຊ່ອຍວ່າຊັ້ນຊະເນາະ ໃນການເຮັດໃຫ້ຮູບນີ້ອອກມາໄດ້ດີຂຶ້ນວ່າຊັ້ນຊະເນາະ. ບັດນີ້ໂຕສະເປັກຂອງກ້ອງໜ້າເດ້ ຂອງ Oppo ນີ້ເປັນຈັ່ງໃດ? ປົກກະຕິ ຄືບອກແລ້ວເນາະ ທີ່ວ່າ Oppo ມັນມັກເນັ້ນກ້ອງໜ້າ ສະນັ້ນເວລາເຮັດກ້ອງອອກມານີ້ ກ້ອງໜ້າຈະແຈ້ງກວ່າກ້ອງຫຼັງ. ກ້ອງໜ້າ 25 ລ້ານ ກ້ອງຫຼັງ 12 ລ້ານ. ສະນັ້ນແປວ່າລຸ້ນໂຕ Oppo ໂຕນີ້ນີ້ ຖືວ່າຄ່ອນຂ້າງທີ່ຈະເນັ້ນກ້ອງໜ້າເປັນຫຼັກວ່າຊັ້ນຊະເນາະ. ແຕ່ວ່າສິ່ງທີ່ແຕກຕ່າງກັນກັບໂຕຂອງ Samsung ກະອາດຈະເລນມັນອາດຈະບໍ່ວາຍ ບໍ່ກວ້າງພໍ ເປັນທຳມະດາ. ມີແຕ່ດຽວເຮົາຊິອິນເສີດໂຕທີ່ວ່າເຮົາສົມທຽບໃຫ້ເບິ່ງວ່າໄລຍະການຈັບເທົ່າກັນນີ້ເປັນຈັ່ງໃດ. ດຽວຈັ່ງໃດຕິດຕາມຢູ່ໃນສ່ວນຂອງວິດີໂອນີ້ມາເລີຍເນາະ. ໂອເຄ ອັນນີ້ກໍຖືວ່າ ເລື່ອງຂອງການເຊລຟີ ເຊລຟີເນາະ ເລື່ອງຂອງການເຊລຟີ. ສະນັ້ນເຮົາສະຫຼຸບໃຫ້ໃນໂຕນີ້ເນາະ ສະຫຼຸບໃນແງ່ຂອງທາງທີມງານເອງເນາະ ໂຕນີ້ແບບໃຊ້ເປັນໃນການປຽບທຽບສົມທຽບ ເປັນອີກຊ່ອງທາງໜຶ່ງໃນການຊ່ອຍໃນເລື່ອງຂອງການຕັດສິນໃຈເນາະ. ຖ້າເວົ້າເຖິງເລື່ອງຂອງກ້ອງໜ້າເນາະ ກ້ອງໜ້ານີ້ຄ່ອນຂ້າງທີ່ຈະແນະນຳໃຫ້ເລືອກຂອງ A80 ຫຼາຍກວ່າ ຍ້ອນເຫດຜົນກໍຄືທີ່ໄດ້ອະທິບາຍໄປກ່ອນໜ້ານີ້ວ່າ ອັນນີ້ເປັນກ້ອງຫຼັງ ກ້ອງຫຼັງຢູ່ແລ້ວ ແລ້ວມັນສາມາດກົດແລ້ວມັນສະຫຼັບມາເປັນກ້ອງໜ້າໄດ້ ວ່າຊັ້ນຊະ. ອັນນີ້ກໍຖືວ່າຄ່ອນຂ້າງທີ່ຈະໄດ້ປຽບກວ່າເຈົ້າອື່ນ. ເຈົ້າອື່ນນີ້ແມ່ນຈະຕ້ອງໄດ້ມີກ້ອງໜ້າຂອງໃຜຂອງລາວອີກ ກ້ອງຫຼັງກໍແຍກຕ່າງຫາກອີກ ແຕ່ອັນນີ້ແມ່ນໃຊ້ເປັນ all in one ອັນດຽວກັນເລີຍ ວ່າຊັ້ນຊະ. ມັນໃຊ້ເຊັນເຊີດຽວກັນ ຂໍ້ດີ ເພາະວ່າຄັນເປັນກ້ອງໜ້າກາງຄືນຊີ້ນະ ມັນກໍຈະຍາກ ເພາະວ່າສ່ວນຫຼາຍທີ່ເຫັນເຮົາກ້ອງໜ້າມັນຈະນ້ອຍໆ ເວລາກາງຄືນກໍຊິບໍ່ຄ່ອຍແຈ້ງປານໃດ. ຄືໂຕນີ້ມັນກໍໃຊ້ທັງສອງ ກໍອາດຈະໂອເຄກວ່າ ແຈ້ງກວ່າ. ໂອເຄເນາະ ກໍຖືວ່າ ແມ່ນໂຕນີ້ ໃຜມັກເຊລຟີເປັນຫຼັກ ແມ່ນແນະນຳສຳລັບໂຕ A80 ເນາະ. ມັນດີທັງສອງນັ້ນລະ ຊິເຊລຟີກໍໄດ້ ຊິທາງຫຼັງ ແມ່ນໆ. ສະນັ້ນແລ້ວກະ ຄັນຊິວ່າເມ່ນກະ ຄັນບໍ່ມີບັນຫາໃນເລື່ອງຂອງແບບວ່າ ຕູດໄປຕູດມາ ແມຄານິກ ເພາະວ່າມັນຄ່ອນຂ້າງທີ່ຈະແຕກຕ່າງໝູ່ເນາະ ເພາະວ່າໂຕນີ້ກໍຊິແມ່ນຕ້ອງ ມັນຈະເປັນຄ້າຍໆຄືການສະໄລ ໂໝດໃໝ່ເນາະ ຈະສັງເກດເນາະ. ເອົາໄວ້ໄປໂຊໝູ່ ໄວ້ໂຊແບບ ໂອ້ ເບິ່ງໂທລະສັບລຸ້ນນີ້ແມ້ຊີ້ນະ ຕູດ ໄອຣອນແມນຕິ. ໂອເຄ ສະນັ້ນສະຫຼຸບໄປສຳລັບເລື່ອງຂອງກ້ອງໜ້າເນາະ ບາດນີ້ເວົ້າເລື່ອງຂອງກ້ອງຫຼັງ. ກ້ອງຫຼັງນີ້ຂໍເລີ່ມຈາກຂອງ Huawei P30 ກ່ອນຊະເນາະ ເພາະວ່າລຸ້ນນີ້ນີ້ ອາດຈະໄດ້ຍິນຊື່ສຽງຂອງ Leica ເນາະ Leica ທີ່ເປັນພວກກ້ອງ DSLR ທີ່ຄ່ອນຂ້າງທີ່ຈະແພງຫຼາຍ ໂລໂກ້ສີແດງໆ ສີແດງໆ ຄິດວ່າການໂປຣໂມດນີ້ໜ້າຈະເຫັນໄປແລ້ວວ່າເປັນໂລໂກ້ແດງໆ. ມັນກະດັງມາຈາກກ້ອງຟິມສະໄໝຕະກີ້. ໂອເຄ ຄລາສສິກ ຄົນຈະມັກຖ່າຍຮູບກັບ Leica ມັກຕົວນັ້ນເນາະ. ຈຸດເດັ່ນ ຈຸດເດັ່ນກະຫຼັກໆແມ່ນ ບໍລິສັດ Leica ນີ້ແມ່ນເອີ້ນວ່າເປັນການເຮັດວຽກໃນເລື່ອງຂອງຊອບແວ ປະມານວ່າຈູນ ໂທນສີ ໂທນສີບໍ ເຊັນເຊີແບບໃຫ້ມັນຮຽນຮູ້ເຮັດຈັ່ງໃດໃຫ້ມັນຖ່າຍຮູບອອກມາແລ້ວງາມ ວ່າຊັ້ນຊະເນາະ. ຄືມີຄວາມຮູ້ສຶກຄື Leica ແມ່ນຕົວະ ໂທນສີປະມານນີ້ເນາະ ສະໄຕລ໌ກ້ອງຟິມບອນແບບນີ້. ສະນັ້ນແລ້ວເລື່ອງຂອງກ້ອງຫຼັງນະ ກໍຄ່ອນຂ້າງທີ່ຈະເອີ້ນວ່າ P30 ຄ່ອນຂ້າງທີ່ຈະເອີ້ນວ່າ ເອີ້ນຫຍັງ ມີແບັກກຣາວ ມີແບັກກຣາວທີ່ແບບວ່າເປັນ Leica ໃນການຮ່ວມມືໃນການຜະລິດ ຄ່ອນຂ້າງທີ່ຈະເຊື່ອຖືໄວ້ໃຈໄດ້ ສຳລັບໃນກ້ອງຫຼັງເນາະ. ແລ້ວກະຖັດມາໃນສ່ວນຂອງໂຕ Oppo ເອງເນາະ Oppo ນີ້ ໂຕ ໂຕສິ່ງທີ່ແຕກຕ່າງຈາກລຸ້ນກ່ອນໆເນາະ ທີ່ຂອງ Oppo ເອງ ໂຕນີ້ນີ້ຈະສັງເກດເນາະ ກ້ອງໂຕທີ່ໃນສ່ວນຂອງໂຕທາງກາງ ກ້ອງຫຼັກ ກ້ອງເມນມັນ ກ້ອງເມນເນາະ ຈະສັງເກດມັນມີສາມກ້ອງເນາະ ແຕ່ກ້ອງເທິງໆນີ້ເອີ້ນວ່າເປັນກ້ອງທີ່ວັດລະດັບ ເພື່ອຈຸດປະສົງແມ່ນໃຫ້ຖ່າຍໃນເລື່ອງຂອງ portrait portrait ໃຫ້ແມ່ນແບບທາງຫຼັງມັນລະລາຍ ອີ່ຫຍັງປະມານນີ້. ອັນນີ້ມັນບໍ່ແມ່ນກ້ອງໄວ້ຖ່າຍຮູບ ມັນສາມາດເປັນກ້ອງທີ່ເປັນເຊັນເຊີຊ່ອຍ ແມ່ນ ເປັນເຊັນເຊີ ວຽກຕົວນັ້ນເນາະ. ແຕ່ວ່າສັງເກດຢູ່ກ້ອງຕົວທາງກາງເນາະ ເອີ້ນວ່າເປັນການຂະຫຍາຍຮູຮັບແສງໄດ້ເນາະ. ຕົວນີ້ນີ້ຂະຫຍາຍໃນທີ່ນີ້ ຄືຍົກຕົວຢ່າງວ່າສອງລຸ້ນເນາະ ທັງ A80 ກັບໂຕ Huawei P30 ນີ້ນະ ແມ່ນມັນບໍ່ໄດ້ມີ ເອີ້ນຫຍັງເກາະ ມັນບໍ່ແມ່ນ mechanical ຂະຫຍາຍຮູຮັບແສງ. ຖ້າຈື່ໄດ້ນະ ເຈີຢູ່ ຂອງ S9 S9 ເອີ S9 Samsung Galaxy S9 ນີ້ກໍເປັນລຸ້ນແລກ ປະມານ ແບບ Note 9 ແລ້ວກໍ S10 ມັນຂະຫຍາຍໄດ້ ຄ້າຍໆປະມານຍົກຕົວຢ່າງເນາະວ່າເຮົາຢູ່ໃນທີ່ບ່ອນມືດເນາະ ມັນຈະຂະຫຍາຍຮູຮັບແສງຫຼາຍຂຶ້ນ ເພື່ອທີ່ຈະເກັບແສງມາ ເພື່ອໃຫ້ຮູບມັນແຈ້ງວ່າຊັ້ນຊະ. ຄັນມາແບບແດດມັນກໍຊິຮຸບລົງຊີ້ນະ. ອັນນີ້ກໍໃຫ້ມັນແສງມັນເຂົ້າຫຼາຍເກີນໄປ. ໃຊ້ຫຼັກການຄືຕາຄົນກໍຈະວ່າ ແບບເຮົາໄປຢູ່ບ່ອນແດດນີ້ ເຮົາຈະຮິບໆຕາ ຄັນຢູ່ບ່ອນມືດນີ້ຕາເຮົາຈະແຈ້ງ ແລະ ແກ້ວຕາເຮົາຈະເປີດ ນີ້ປະມານນີ້ເນາະ ຫຼັກການປະມານນັ້ນ. ສະນັ້ນແລ້ວໂຕນີ້ນີ້ຖືວ່າ ຖ້າທຽບໃສ່ກັນ ລຸ້ນນີ້ນີ້ແມ່ນມີ ແຕ່ວ່າລຸ້ນອື່ນນີ້ບໍ່ມີ. ສະນັ້ນແລ້ວເນາະ ພາບລວມແມ່ນສອງລຸ້ນນີ້ຄ່ອນຂ້າງທີ່ຈະ ເອີ້ນວ່າມີການໂປຣໂມດເລື່ອງເດັ່ນໃນເລື່ອງຂອງກ້ອງຫຼັງ ໃນການຖ່າຍບ່ອນມືດເນາະ. ບ່ອນມືດນີ້ເອີ້ນວ່າ P30 ນີ້ເອີ້ນວ່າເປັນການທົດລອງແບບແຂ່ງກັນຫຼາຍນະ ກັບຫຼາຍໆລຸ້ນເລີຍແຫຼະ ແບບວ່າຖ່າຍແລ້ວເປັນຈັ່ງໃດ ບາງເທື່ອນີ້ແບບມືດໆນີ້ນະ ຖ່າຍແລ້ວແບບມືດບໍ່ວ່າ ແບບມັນຢາກແຈ້ງຈັ່ງຊີ້ນະເນາະ. ໂຕນີ້ນີ້ແມ່ນສຳລັບສອງລຸ້ນນີ້ເນາະ ແລະລຸ້ນຖັດມາກໍຊິເປັນໃນເລື່ອງຂອງໂຕ Galaxy A80 ເນາະ. Galaxy A80 ນີ້ແມ່ນ ໂດຍປົກກະຕິແລ້ວໂປຣໄຟລ໌ຂອງໂຕ Samsung ຢູ່ແລ້ວເນາະ ວ່າທີ່ບໍ່ຈະ ລຸ້ນໂຕນີ້ຖືວ່າຄ່ອນຂ້າງທີ່ຈະເປັນລະຫວ່າງກາງຫາສູງລະ ມັນຈະເປັນຄ້າຍໆຄື ເອີ້ນຫຍັງເກາະ ຖ່າຍທຸກສະຖານະການແມ່ນໄດ້ເບິດ. ເອີ້ນ ມັນຈະມີພວກລະບົບເຊັນບໍ ລະບົບພວກ ສົມມຸດຍົກຕົວຢ່າງເນາະ ເຮົາໄປຖ່າຍອາຫານ ມັນກໍຊິມີພວກຄ້າຍໆປັບໂທນສີ ເປັນ AI ປັບໃຫ້. ສະນັ້ນແລ້ວ ຄັນວ່າໂຕຂອງ Samsung ນີ້ແມ່ນຜູ້ໃດທີ່ກ້ຳກຶ່ງລະຫວ່າງແບບຂ້ອຍກໍກ້ອງໜ້າຂ້ອຍກໍໃຊ້ ກ້ອງຫຼັງຂ້ອຍກໍໃຊ້ເລື້ອຍ ຍົກຕົວຢ່າງປະມານນີ້ນະ ເໝາະສຳລັບ A80 ເນາະ ສຳລັບຜູ້ໃດທີ່ມັກໃຊ້ກ້ອງໜ້າ ແລະກ້ອງຫຼັງໄປຄ່ອນຂ້າງໃຊ້ເລື້ອຍວ່າຊັ້ນຊະເນາະ. ແລ້ວກະອີກໂຕໜຶ່ງແມ່ນເລນວາຍ ເຮົາລືມເວົ້າໂຕເລນວາຍນີ້ ແມ່ນເວົ້າເລື່ອງໂຕທີ່ວ່າໂຕ P30 ເນາະ ແມ່ນມີເລນວາຍ. ແມ່ນ. ໂຕ A80 ແນ່ນອນມີເລນວາຍຢູ່ແລ້ວເນາະ Ultra Wide ພິເສດ. ເອີ ເປັນ Ultra Wide ກໍຈະເອີ້ນວ່າເປັນ Ultra Wide ເນາະ 123 ອົງສາ. ເອີ 123 ອົງສາເນາະ ແຕ່ວ່າໂຕຂອງ Oppo ນີ້ແມ່ນບໍ່ມີ. ສະນັ້ນແລ້ວ ຖ້າຊອກເບິ່ງໃນກ້ອງ ແອັບກ້ອງກໍບໍ່ເຫັນ. ແມ່ນ ຖ້າເວົ້າເລື່ອງເລນວາຍເນາະ ກະສອງລຸ້ນນີ້ຈະມີ ແຕ່ວ່າຂອງ Oppo ນີ້ບໍ່ມີ. ບໍ່ເຫັນໃສ່. ໂຕວິດີໂອນີ້ແມ່ນ ໂດຍພື້ນຖານແລ້ວ ຈາກການທົດລອງເນາະ ທີ່ຫຼາຍໆລຸ້ນທີ່ຜ່ານມາ ທີ່ເຮັດຜ່ານມາ ສ່ວນຫຼາຍແລ້ວແມ່ນໂປຣໄຟລ໌ ຫຼືວ່າລະບົບການຖ່າຍວິດີໂອຫັ້ນນະ ແມ່ນຂອງ Samsung ນີ້ຄ່ອນຂ້າງທີ່ເຮັດໄດ້ດີເນາະ ໃນເລື່ອງຖ້າທຽບໃສ່ກັບສອງລຸ້ນນີ້. ສະນັ້ນແລ້ວຜູ້ໃດທີ່ມັກມີການຖ່າຍວິດີໂອນຳແດ່ເນາະ ໂຕເລນວາຍ ແລະມີໂຕລະບົບກັນສັ່ນ ເອີ້ນວ່າ Super Steady ເນາະ ໂຕນີ້ເນີ້ຍກະຊິຊ່ອຍໄດ້ຫຼາຍ ທີ່ແບບເຮັດໃຫ້ມືບໍ່ນິ່ງປານໃດ ແຕ່ວ່າບັດເວລາອອກມາແລ້ວມັນນິ່ງຊີ້ນະ. ໂຕນີ້ກະຄ່ອນຂ້າງທີ່ຈະແນະນຳໄປສຳລັບໂຕນີ້. ສະຫຼຸບແລ້ວກໍຄືແມ່ນຖ້າຜູ້ໃດທີ່ຄ່ອນຂ້າງທີ່ຈະ ເອີ້ນວ່າຫຍັງ ໃຊ້ກ້ອງບໍ່ແມ່ນໄປທາງໃດທາງໜຶ່ງເລີຍ ຄ້າຍໆປະມານວ່າຂ້ອຍກະໃຊ້ພາບລວມ ກ້ອງໜ້າກະໃຊ້ ກ້ອງຫຼັງກະໃຊ້ ວິດີໂອຂ້ອຍກະຖ່າຍ ອັນນີ້ເຮົາແນະນຳເປັນ A80 ເນາະ. ແຕ່ວ່າຖ້າຜູ້ໃດທີ່ມັກໃນເລື່ອງຂອງການຖ່າຍຮູບແບບ ຖ່າຍຮູບອາດໆບໍ ຖ່າຍຮູບແບບຄ່ອນຂ້າງທີ່ຈະຈິງຈັງໃນການແບບແມນນວນໃນເລື່ອງຂອງການປັບສີ ປັບແສງ ປັບຫຍັງຊີ້ນະ ເຮົາກະຊິແນະນຳວ່າເປັນໂຕຂອງ Huawei P30 ນີ້ກະຊິ ມັນໜ້າຈະເຮັດໄດ້ດີກວ່າເນາະ ໃນເລື່ອງຂອງກຸ່ມຕະຫຼາດໂຕນີ້ເນາະ. ແຕ່ວ່າ ມັກປັບຫຼາຍໆ ແມ່ນ ມັນຊິໄດ້ຮູບໜຶ່ງກະຊິ ມັນແລ້ວແຕ່ ປະມານແບບເພື່ອນມັນດຶງສັກກະຍະພາບອອກມາໄດ້ຫຼາຍໆຮູບແບບ ຂຶ້ນກັບວ່າໃຜທີ່ສາມາດ ໃຜທີ່ຈະຖະໜັດໃນຮູບແບບໃດ. ໂໝດໂປຣມັນປັບໄດ້ລະອຽດ ຊິວ່ານັ້ນເດ. ໂໝດໂປຣ ອັນນີ້ກໍມີໂໝດໂປຣຄືກັນ ແຕ່ວ່າຊິບໍ່ໄດ້ປັບຫຍັງຫຼາຍເນາະ. ແມ່ນ ແຕ່ວ່າໂໝດໂປຣໂຕນີ້ຄ່ອນຂ້າງລະອຽດ ປັບໄດ້ຫ້າຫົກອອບຊັນ ໂຕນີ້ປັບໄດ້ສາມອອບຊັນ. ແມ່ນ ສະນັ້ນແລ້ວກະ ສະຫຼຸບກໍແມ່ນເອົາ A80 ແມ່ນເອີ້ນວ່າບໍ່ຢາກແບບຕ້ອງມາປັບນັ້ນນີ້ຫຼາຍ ແລ້ວກໍມັກໃຊ້ທັງກ້ອງໜ້າກ້ອງຫຼັງ ໂດຍທີ່ປະສົມປະສານກັນໄປ ແລ້ວກໍມີວິດີໂອ ກໍແມ່ນແນະນຳໄປ A80. ຖ້າຜູ້ໃດເນັ້ນໃນເລື່ອງຂອງການຖ່າຍຮູບ ຄ່ອນຂ້າງທີ່ຈະແບບຈິງຈັງໃນເລື່ອງຂອງການຖ່າຍຮູບ ເພາະວ່າມັນຖ່າຍໄດ້ດີເນາະ. ຄັນຊິວ່າໂຕນີ້ນີ້ ຖ້າວ່າມີການປັບແຕ່ງເພີ່ມເຕີມໄດ້ນີ້ ແຮງຄັກເຂົ້າໄປໃຫຍ່ ກໍແມ່ນແນະນຳເປັນ P30. ແຕ່ວ່າສຳລັບເລື່ອງຂອງໂທລະສັບຂອງ Oppo ໂຕນີ້ນີ້ ແມ່ນເວົ້າເລື່ອງຂອງການຮູຮັບແສງເນາະ. ຜູ້ໃດທີ່ມັກໃນເລື່ອງຂອງການ ຍົກຕົວຢ່າງວ່າເຮົາຖ່າຍໃນເລື່ອງຂອງ ສະພາບແວດລ້ອມທີ່ແສງໜ້ອຍ ຕົວນີ້ກໍຊິດີກວ່າ ຍ້ອນວ່າມັນມີເປັນຮາດແວທີ່ເປີດປິດຂະຫຍາຍຂອງຮູຮັບແສງໄດ້ວ່າຊັ້ນຊະ. ເພາະສອງພວກນີ້ນີ້ມັນໃຊ້ຊອບແວໃນການຊ່ອຍເນາະ ແຕ່ວ່າຕົວນີ້ໃຊ້ຮາດແວ. ສະນັ້ນແລ້ວກ້ອງຫຼັງກໍແມ່ນນີ້ແຫຼະ ແມ່ນສິ່ງທີ່ເຮົາສະຫຼຸບໃຫ້. ສະນັ້ນແລ້ວ ແລ້ວແຕ່ວ່າຜູ້ໃດທີ່ມັກໃນຮູບແບບໃດກໍແມ່ນສາມາດເລືອກເອົາໄດ້ເນາະ. ອັນນີ້ກໍຖືວ່າຈົບໄປສຳລັບໃນເລື່ອງຂອງກ້ອງໜ້າ ແລະກໍກ້ອງຫຼັງ. ຖັດມາກໍຊິມາເວົ້າເລື່ອງຂອງໜ້າຈໍ. ຕົວນີ້ນີ້ເວລາຊື້ໂທລະສັບ ສິ່ງທີ່ຕ້ອງໄດ້ໃຊ້ເລື້ອຍໆ ຫຼືວ່າໄດ້ຕອບສະໜອງນຳມັນເລື້ອຍໆ ກໍຄືເລື່ອງຂອງໜ້າຈໍ. ບັດນີ້ໜ້າຈໍນີ້ ເຮົາກະ ຖ້າເວົ້າເລື່ອງຂອງ resolution ຂອງໜ້າຈໍເນາະ ແມ່ນສາມລຸ້ນນີ້ນີ້ແມ່ນຈະທໍ່ກັນ ເອີ້ນວ່າເປັນ resolution ເນາະ ແຕ່ວ່າເມັດສີແຕ່ລະຂອງລຸ້ນນີ້ຈະແຕກຕ່າງກັນໄປໜ້ອຍໜຶ່ງເນາະ ແຄ່ຄວາມໜາແໜ້ນຂອງພິກເຊວມັນຈະແຕກຕ່າງກັນໄປ. ເຈົ້ານີ້ເປີດສະເປັກເບິ່ງບາດໜຶ່ງດູ. ໜ້າຈໍນີ້ກະຂະໜາດ ເບິ່ງຂະໜາດໜ້າຈໍກັນເນາະ. ຂະໜາດໜ້າຈໍສຳລັບໂຕ A80 ກັບ Oppo ນີ້ໃກ້ຄຽງກັນ ແຕ່ວ່າຂອງ A80 A80 ນີ້ແມ່ນ 6.7 ໂຕ Oppo 6.4 ໂຕນີ້ນ້ອຍສຸດກໍຊິ 6.1. ສັງເກດວ່າໜ້າຈໍມັນຈະໃຫຍ່ນ້ອຍຕ່າງກັນເນາະ. ແລ້ວກໍເປັນ Gorilla Glass ເນາະ. ແລ້ວກໍມີຫຍັງອີກ? ໜ້າຈໍ ໜ້າຈໍ ແລ້ວກໍເລື່ອງຂອງຄວາມໜາແໜ້ນຂອງເມັດພິກເຊວທີ່ຢູ່ໃນແຕ່ລະຈໍເນາະ ແມ່ນຈະແຕກຕ່າງກັນໄປ ແຕ່ຄວາມໜາແໜ້ນມັນແໜ້ນ ຫຼືວ່າມັນບໍ່ແໜ້ນ ມັນຂຶ້ນກັບຄວາມໃຫຍ່ຂອງໜ້າຈໍວ່າຊັ້ນຊະ. ຄັນຈໍແຮ່ງໃຫຍ່ອອກໄປຫຼາຍ ກໍຄວາມໜາແໜ້ນກໍຊິຫຼຸດລົງ ແຕ່ວ່າຕົວນັ້ນມັນກໍບໍ່ໄດ້ລະອຽດເຖິງແບບວ່າຕາເຮົາຊິເບິ່ງເຫັນຄວາມແຕກຕ່າງກັນຂະໜາດນັ້ນເນາະ. ດຽວນີ້ເຂົາເຈົ້າເຮັດຄ່ອນຂ້າງລະອຽດ. ສະນັ້ນແລ້ວກໍເລີຍວ່າຢາກແນະນຳກໍຄືແມ່ນເວົ້າເລື່ອງຂອງ ເອີ້ນວ່າຫຍັງ ຄວາມມັກຂອງສີເນາະ ຈະມີຈຸດທີ່ແຕກຕ່າງກັນຢູ່ແລ້ວເນາະ. Samsung ນີ້ເອີ້ນວ່າເປັນໃຊ້ຈໍ Super AMOLED ມັນຄ່ອນຂ້າງທີ່ຈະສີ ສົດ ສີສົດ ແບບສີ ແຈ້ງ ແລ້ວກໍສົດ ສີແຈ້ງ ສີມັນແບບມັນເຂັ້ມ ອາລົມແບບແນວໆນັ້ນເນາະ. ແລ້ວກໍຈໍຂອງ Huawei P30 ນີ້ໃຊ້ເປັນ OLED ເນາະ. ຕົວນີ້ກໍຊິເໝາະ ຄັນຊິວ່າຕົວນີ້ນີ້ເໝາະໃນເລື່ອງຂອງພວກອ່ານຕົວໜັງສືເນາະ. OLED ແບບ HDR ແລ້ວກໍເປັນ AMOLED ທຳມະດາ. ຂອງ Oppo ກໍຊິແມ່ນ AMOLED ທຳມະດາ. ຄັນທຽບໃນເຊີງຂອງເທັກນິຄໍແລ້ວເນາະ ທຽບໃສ່ກັນກໍແມ່ນ ຢາກແນະນຳກໍຄືແມ່ນວ່າເປັນ reference ຂອງຜູ້ໃດຜູ້ລາວເນາະ ວ່າເຮົາຊິມັກແບບໃດ. ບາງຄົນກໍມັກສີແຈ້ງບໍ ບາງຄົນກໍຊິບໍ່ມັກສີແຈ້ງ ແຕ່ວ່າ resolution ຂອງໜ້າຈໍແມ່ນເທົ່າກັນເບິດເນາະ ແຕ່ວ່າຈະທຽບກັນຈໍໃຫຍ່ຈໍບໍ່ໃຫຍ່. ແລ້ວກໍອີກຕົວໜຶ່ງທີ່ແຕກຕ່າງກັນເຫັນໄດ້ຊັດເຈນເນາະ ໃນຖານະໃຫ້ເລືອກເນາະ ຍົກຕົວຢ່າງວ່າ ຖ້າເຮົາເລືອກໜ້າຈໍນີ້ ທາງທີມງານໂມບາຍທອກນີ້ຊິເລືອກຕົວໃດເນາະ ກໍແມ່ນເຮົາຊິເລືອກຂອງໂຕ A80 ຫຼາຍກວ່າ ຍ້ອນເຫດຜົນຄືແມ່ນມັນບໍ່ມີຕິ່ງເນາະ. ຈະສັງເກດເນາະວ່າແຕ່ລະລຸ້ນທີ່ເອົາມານຳສະເໜີນຳກັນນີ້ແມ່ນ ມັນຈະມີສອງລຸ້ນນີ້ເນາະ ທີ່ມີເອີ້ນວ່າເປັນຕິ່ງ ເປັນຮູບຢອດນ້ຳ ເປັນຫຍັງກໍວ່າໄປເນາະ ເພາະວ່າເຂົາເຈົ້າຕ້ອງໄດ້ເອົາກ້ອງໜ້າມາໃສ່ນີ້ເນາະ. ແຕ່ວ່າຂອງ A80 ນີ້ແມ່ນມັນ ກ້ອງໜ້າ ມັນໃຊ້ເປັນແບບ ໄປມາໃສ່ກ້ອງຢູ່ນີ້ແທນຊະ ມັນກໍເລີຍວ່າຄ່ອນຂ້າງທີ່ຈະໄດ້ປຽບໝູ່. ຖ້າຜູ້ໃດມັກແບບເຕັມແທ້ໆ ບໍ່ຕ້ອງມີເງົາ ມີແບບຕິ່ງ ມີຫຍັງໃຫ້ກວນໃຈ ກະຖືວ່າແນະນຳສຳລັບ A80. ແຕ່ວ່າໃນເວົ້າເລື່ອງຂອງໂທນສີຫຍັງນີ້ແມ່ນ ແລ້ວແຕ່ຄົນມັກ ແຕ່ແລ້ວແຕ່ຄົນມັກເນາະ. ແຕ່ວ່າຖ້າເວົ້າເລື່ອງແບບຮູບຮ່າງໜ້າຈໍ ມັນເປັນຈັ່ງໃດ ເຮົາມັກຕົວໃດແດ່ ເຮົາກໍໃຫ້ຄະແນນໂຕ A80 ນີ້. ກໍແນ່ນອນ ຈໍເຕັມກໍໄດ້ປຽບ. ຈໍເຕັມກໍຊິໄດ້ປຽບກວ່າໝູ່. ແລ້ວສາມລຸ້ນນີ້ກໍສະແກນລາຍນິ້ວມືທັງໜ້າຈໍ ໄດ້ເບິດ ໄດ້ເບິດເນາະ. ຖືວ່າເປັນຍຸກໃໝ່ລະ ດຽວນີ້ປັດຈຸບັນນີ້ແມ່ນສະແກນ ສະແກນຜ່ານຈໍເລີຍ. ແລ້ວກໍອີກຈຸດໜຶ່ງເນາະ ທີ່ແຕກຕ່າງກັນກັບ ເມື່ອກີ້ເວົ້າເຖິງ Gorilla Glass ເນາະ. Gorilla Glass ຄັນຜູ້ໃດບໍ່ເຄີຍໄດ້ຍິນຊື່ ອັນນີ້ເອົາງ່າຍວ່າມັນເປັນແບບແນວລະບົບກັນຂູດຂີດນະ ແກ້ວທີ່ທົນພິເສດ. ແກ້ວທີ່ທົນພິເສດເນາະ. ຊຶ່ງວ່າໂຕຂອງ Oppo ນີ້ນະ ເປັນລຸ້ນທຳອິດເນາະ ທີ່ໃຊ້ Gorilla Glass 6 ເປັນ ພວກນີ້ນີ້ໜ້າຈະເປັນ 4 ເປັນ 5 ອີ່ຫຍັງປະມານນີ້ແຫຼະ. ແຕ່ວ່າໂຕລຸ້ນນີ້ນີ້ເປັນລຸ້ນແລກທີ່ໃຊ້ເປັນ 6 ມັນນະ ກໍຈະເອີ້ນວ່າເປັນລຸ້ນທຳອິດຂອງໂລກທີ່ໃຊ້. ເຫັນຢູ່ໃນເວັບ ໄຊ ປ່ອຍອອກມາກ່ອນ ປ່ອຍມາກ່ອນໝູ່ວ່າຊັ້ນຊະ. ສະນັ້ນແລ້ວເວົ້າເລື່ອງການຕົກແຕກເນາະ ແຕ່ເຮົາກໍບໍ່ເຊື່ອ ຄັນຕົກແທ້ໆນີ້ມັນກໍຍັງຊິແຕກຢູ່. ມັນ ເຮົາເຄີຍເຮັດອັນນ່າ ຜົນໂຫວດຢູ່ວ່າ ທ່ານຊື້ໂທລະສັບນີ້ຊິຕິດໜ້າຈໍບໍ່ ຍັງໄວ້ໃຈໜ້າຈໍບໍ່. ແບບ Gorilla ທີ່ຈິງ Gorilla Glass 6 ນີ້ມັນ ຄັນຊິວ່າ 6 ປີ ແຕ່ລະປີນີ້ມັນອອກເວີຊັນໜຶ່ງວ່າຊັ້ນຊະ. ມັນມີຄົນໃສ່ ດຽວນີ້ກໍມີຄົນເອົາບໍ່ໃສ່ຫຼາຍຂຶ້ນຢູ່. ຄົນໃສ່ກໍຍັງມີຄົນຍັງຢາກໃສ່ອັນຕິດຈໍຢູ່ ເພາະວ່າກໍຖືວ່າມັນຈະເປັນແກ້ວ Gorilla Glass ແຕ່ກໍຍັງບໍ່ ບາງເທື່ອມັນກໍຊິມີຮອຍຂົນແດ່ ຮອຍບາງໆນະ. ມັນຈະກາຍເປັນແບບຊາຍຫຍັງບໍ່ໄດ້ນະ. ແລ້ວບ້ານເຮົາອີກຢ່າງກໍຂີ້ຝຸ່ນຫຼາຍແດ່ ບໍ່ຢາກໄວ້ໃຈຂີ້ຝຸ່ນ. ມັນກໍຊິມີແບບຮອຍບໍ່ເລິກວ່າຊັ້ນຊະ. ມັນກໍ ແຕ່ວ່າຄັນແບບເຮັດ ຕົກນີ້ຄືຊິບໍ່ລອດເນາະ. ຍາກ ຍາກ. ຄັນຕົກຖືກມຸມຫຍັງ ມຸມກໍຊິແຕກ ເພາະມັນ ມຸມມັນກະຊິ ເປັນແກ້ວ. ກະຊິປະມານນັ້ນສຳລັບເລື່ອງຂອງໜ້າຈໍເນາະ. ບັດນີ້ຖັດມາຊິມາເວົ້າໃນເລື່ອງຂອງແບັດເຕີຣີ. ແນ່ນອນວ່າແບັດເຕີຣີນີ້ເປັນອີກຈຸດໜຶ່ງທີ່ຂາດບໍ່ໄດ້ເນາະ. ຈາກການທີ່ທົດລອງຂອງການໃຊ້ງານໃນຊ່ວງຂອງການທົດລອງກ່ອນທີ່ຈະມາຣີວິວນີ້ ກໍແມ່ນແຕ່ລະລຸ້ນນີ້ແມ່ນສາມາດຢູ່ໄດ້ເຕັມມື້ແບບບໍ່ມີບັນຫາຢູ່ແລ້ວເນາະ. ຢູ່ໃນເຕັມມື້ໃນທີ່ນີ້ບໍ່ແມ່ນແບບຫຼິ້ນເກມຕະຫຼອດເວລາ ຈະບໍ່ແມ່ນນັ້ນ ເອີ້ນວ່າເປັນການໃຊ້ງານແບບທົ່ວໄປ. ທົ່ວໄປໃນທີ່ນີ້ຈັ່ງໃດ ແບບຄືຍົກຕົວຢ່າງໂມງເຮັດວຽກ ກໍມີ ອາດຈະມີແບບຫຼິ້ນເຟສບຸກນັ້ນນີ້ແດ່ຊີ້ເນາະ ແລ້ວຕອນພັກກິນເຂົ້າສວຍກໍມີການຫຼິ້ນເກມແດ່ ອີ່ຫຍັງປະມານນີ້. ຊິເປັນ ເອີ້ນວ່າເປັນການໃຊ້ງານແບບໂດຍລວມທົ່ວໄປ. ຖືວ່າສາມລຸ້ນນີ້ນີ້ແມ່ນຮັບປະກັນໄດ້ວ່າຢູ່ໄດ້ເຕັມມື້ແນ່ນອນ. ເວົ້າຄວາມຈຸບໍ່? ບັດນີ້ເອົາສະເປັກຄວາມຈຸ ເພາະວ່າຫຼາຍໆຄົນອາດຈະຮູ້ວ່າແບບ ກະແມ່ນແນ່ນອນ ທຸກລຸ້ນປັດຈຸບັນນີ້ສ່ວນຫຼາຍຊິຢູ່ໄດ້ເຕັມມື້ຫັ້ນແຫຼະ ແຕ່ວ່າຢາກຮູ້ວ່າຄວາມຈຸມັນແຕ່ລະລຸ້ນນີ້ແມ່ນເທົ່າໃດແດ່. ເລີ່ມຕົ້ນຈາກ A80 ກັບ Oppo ນີ້ສ່ຳກັນ 3700 ມິລລີແອມຊົ່ວໂມງເນາະ. ສ່ຳກັນ 3700 ສ່ວນ Huawei ຈະນ້ອຍລົງມາໜ້ອຍໜຶ່ງ ກໍ 3650 ກໍຄືຊິບໍ່ຕ່າງກັນ ສ່ຳໆກັນ ຊິວ່າງ່າຍໆຊະ. ແບັດເຕີຣີມັນໃກ້ຄຽງກັນເນາະ ແຕ່ຊິຕ່າງຊິແມ່ນເລື່ອງຂອງລະບົບສາກ. ລະບົບສາກ ລະບົບ ເພາະວ່າລະບົບສາກປັດຈຸບັນນີ້ມັນກໍຊິມີລະບົບສາກໄວ ບາງຄົນກໍເວົ້າ fast charge ບາງຄົນກໍເວົ້າ dash ບໍ່ dash charge ບໍ່. ແລ້ວແຕ່ເຂົາຊິໄປຕັ້ງ. ແລ້ວແຕ່ວ່າຊິໄປຕັ້ງຊື່ຂອງໃຜຂອງລາວແຕ່ລະຄ້າຍເນາະ. ຊຶ່ງວ່າສາມຄ້າຍນີ້ແມ່ນໃຊ້ເທັກໂນໂລຢີຂອງການສາກໄວຂອງຕົວເອງຢູ່ແລ້ວ ແຕ່ວ່າມັນກໍຊິມີໂຕລື່ນໆກັນເນາະ. ຂອງໂຕທີ່ໃນໂຕສະເປັກຊີດເນາະ ທີ່ມີຂຽນມາໃຫ້ກໍແມ່ນໂຕ Samsung ບໍ? ດຽວເດີ ຂໍເບິ່ງໜ້ອຍໜຶ່ງ. ກະຊິແມ່ນຂອງໂຕ Samsung ເນາະ A80 ນີ້ແມ່ນເອີ້ນວ່າມີລະບົບສາກ 25 Super Fast Charging 25 ວັດ. 25 ວັດເນາະ. ໂຕນີ້ນີ້ເອົາງ່າຍວ່າໂຕ A80 ນີ້ແມ່ນ Super Fast Charge ເນາະ 25 ວັດ 25 ວັດ. ເອົາງ່າຍໆວ່າໂຕເລກແຮງຫຼາຍ ມັນສາກແຮງ ສາມາດສາກໄດ້ໄວຂຶ້ນເນາະ. ແລະໂຕຖັດມາແມ່ນໂຕ P30 P30 25 ວັດ. 22.5 ເນາະ. ແລ້ວກະຂອງ Oppo ເອງແມ່ນ 20 ວັດ. 20 ວັດເນາະ. ຄວາມໄວກໍຊິຂຶ້ນກັບຕົວເລກຕົວນີ້. ສະນັ້ນແລ້ວ ເພາະເມື່ອກ່ອນນີ້ແມ່ນສາກໂທລະສັບນີ້ເກືອບ 2 ຊົ່ວໂມງເຕັມ ແຕ່ວ່າຮອດຍຸກປັດຈຸບັນນີ້ແຫຼະ ກໍປະມານຊົ່ວໂມງໜຶ່ງ. ບໍ່ຮອດ ບໍ່ຮອດ 30 ນາທີກໍເກືອບເຕັມລະ. ແມ່ນ ແຕ່ວ່າມັນມີເລື່ອງໜຶ່ງເນາະ ທີ່ເອີ້ນວ່າຫຍັງເກາະ ສາກ ມັນຈະໄວໃນຊ່ວງແລກ. ໃກ້ໆແລ້ວກໍຊິຄ່ອຍໆຜ່ອນ. ບາງຄົນຈະແບບ ສົມມຸດຍົກຕົວຢ່າງແບັດ 80 ເປີເຊັນເນາະ ເຫັນເຂົາເຈົ້າວ່ານະ ສາກຫຍັງເກາະ ສາກ 10 ນາທີໄດ້ເທົ່ານີ້ເປີເຊັນຊີ້ນະ ໄປສາກຕົວຈິງມັນອາດຈະບໍ່ຮອດເປີເຊັນແບບນັ້ນ ຍ້ອນວ່າເຂົາເຈົ້າວັດຈາກແບັດເຕີຣີທີ່ຢູ່ຕ່ຳວ່າຊັ້ນຊະ. ເພາະວ່າກົນໄກຂອງແບັດເຕີຣີຄືແມ່ນມັນຮ້ອນຫຼາຍບໍ່ໄດ້ ຖ້າມັນຮ້ອນຫຼາຍມັນຊິແຕກ. ສະນັ້ນແລ້ວມັນເລີຍມີກົນໄກປະມານວ່າ ມັນຈະເອົາງ່າຍ ອັດກະແສໄຟເຂົ້າໄປຫຼາຍທີ່ສຸດເທົ່າທີ່ຂອງມັນລິມິດໄວ້ເນາະ. ຫຼັງຈາກຮອດລະດັບໃດລະດັບໜຶ່ງແລ້ວນະ ມັນຈະຫຼຸດການ ຄ່ອຍໆ ຜ່ອນລົງເຂົ້າໄປ ເພາະວ່າຄັນມັນຮ້ອນຫຼາຍມັນຊິລະເບີດວ່າຊັ້ນຊະເນາະ. ຖ້າວ່າເວົ້າເລື່ອງໃນໂຕທີ່ສະເປັກ ເວົ້າເລື່ອງຄວາມຈຸບໍ່ ອີ່ຫຍັງບໍ່ ກໍແມ່ນ ຖ້າຄວາມຈຸເນາະ ຄວາມຈຸນີ້ແມ່ນ A80 ກັບໂຕ Oppo ຢູ່ແລ້ວເນາະ. ແຕ່ວ່າຖ້າເວົ້າເລື່ອງໃນເລື່ອງຂອງລະບົບທີ່ Super Fast Charge ນີ້ກໍຊິແມ່ນຂອງໂຕ Samsung ກໍຊິໄດ້ຫຼາຍກວ່າໝູ່ ແມ່ນ 25 ວັດ ເພາະວ່າໂຕອື່ນນີ້ແມ່ນມີ 20 ວັດກັບ 22.5 ວັດເນາະ. ໂອເຄ. ຕົວນີ້ສຳລັບຜ່ານໄປສຳລັບເລື່ອງຂອງໂຕແບັດເຕີຣີ. ຖັດມາຊິເປັນເວົ້າເລື່ອງຂອງ ເອີ້ນວ່າການໃຊ້ງານ. ເວລາທີ່ເຮົາໄດ້ໂທລະສັບແລ້ວ ແນ່ນອນມັນກໍຕ້ອງມີການຫຼິ້ນແອັບ ເປີດເກມນັ້ນນີ້ນັ້ນນີ້ ເວລາໃຊ້ງານເປັນຈັ່ງໃດເນາະ. ຕົວນີ້ນີ້ແມ່ນເລື່ອງຂອງ CPU ເລື່ອງໂຕ CPU ກ່ອນ ຊຶ່ງວ່າແຕ່ລະເຈົ້ານີ້ຈະໃຊ້ CPU ທີ່ແຕກຕ່າງກັນໄປ ຍ້ອນວ່າຄົນລະບໍລິສັດຜະລິດເນາະ. ຄັນເຮົາຊິເອົາແບບມາສົມທຽບກັນແບບເບັນຊ໌ມາກກັນແບບຄະແນນຫຍັງນະ ມັນອາດຈະແບບຮູ້ສຶກບໍ່ແຟປານໃດ. ສຸດທ້າຍມັນກໍຕ້ອງມາເບິ່ງວ່າລະບົບນີ້ມັນເຂົ້າກັນກັບຮາດແວໄດ້ຫຼາຍສ່ຳໃດເນາະ. ດຽວເຮົາຊິເລົ່າສູ່ຟັງວ່າແຕ່ລະລຸ້ນນີ້ແມ່ນຮາດແວຈັ່ງໃດແດ່ ເອີຍ ອັນ CPU ພວກແຣມ ພວກຫຍັງຊີ້ນະ. ສະເປັກອັນນີ້ກໍຊິເປັນຄົນທີ່ສົນໃຈໃນເລື່ອງຂອງສະເປັກ ກໍຊິເປັນຄົນທີ່ຫຼິ້ນເກມ ແລ້ວກໍຄົນທີ່ແບບມັກຄວາມໄວເນາະ ກໍຊິມີ ເອົາເລີ່ມຈາກໂຕ Samsung ຫວາ? ເອົາ A80 ກ່ອນກໍໄດ້. A80 ເນາະ A80 ມັນ Snapdragon 730G ເນາະ 8 ຄໍ. ແຣມເດຈັກກິກ? ແຣມ 8 ກິກ. ແຣມ 8 ກິກ ແລ້ວກໍສະຕໍເຣດແມ່ນ 128. 128 ອ່າຮະ. ວັນນີ້ໂຕ Huawei ຈະໃຊ້ CPU ຂອງຕົວເອງ ຊິບໍ່ໃຊ້ຂອງ Snapdragon ເນາະ ຊິໃຊ້ຂອງ Kirin. Kirin ນີ້ກໍ 8 ຄໍຄືກັນ ສ່ວນລະຫັດກໍແມ່ນ 980 ເນາະ 8 ຄໍ. ແຕ່ວ່າ 8 ຄໍຂອງໂທລະສັບກໍຈະແມ່ນ 4 ຄໍໃຫຍ່ 4 ຄໍນ້ອຍ ບວກກັນເປັນ 8 ຄໍ. ຄ້າຍໆປະມານໂຕພວກ CPU ນີ້ ອັນນີ້ເປັນເທັກນິຄໍເນາະ ມັນຈະມີເອີ້ນວ່າ ຄັນເຮົາຫຼິ້ນເກມເນາະ ມັນກໍຊິໃຊ້ປ່ຽນໄປໃຊ້ອີກ 4 ຄໍໜຶ່ງ. ຄັນແບບໃຊ້ performance ແບບທຳມະດາ ມັນກໍໃຊ້ອີກ 4 ຄໍຕົວໜຶ່ງ. ປັດໄຈຂອງມັນໃນການສະຫຼັບ ຍ້ອນວ່າຢາກເຮັດໃຫ້ແບັດເຕີຣີຢູ່ໄດ້ດົນຂຶ້ນ ມັນຊັ້ນ ບໍ່ແມ່ນວ່າເອົາ 8 ຄໍນີ້ຍັດເຂົ້າໄປບາດດຽວ. ເປືອງໄຟ ນະ ເປືອງໄຟນະ. ແລະສຸດທ້າຍກໍຊິເປັນຂອງ Oppo ເນາະ ໃຊ້ Snapdragon ຄືກັນ ແຕ່ເປັນ Snapdragon 640 670 ນະ ເຮົາຜິດ ເປັນ Snapdragon 670 ເນາະ ກໍເປັນສະເປັກຮອງມາໜ້ອຍໜຶ່ງ ກໍຊິຊ້າກວ່າມາໜ້ອຍໜຶ່ງ. ຮອງກວ່າໂຕ Samsung Samsung ຕົວອອກໃໝ່ກ່ອນ ແຕ່ເປັນແປດຄໍຄືກັນ ແປດຄໍຄືກັນ ໂອເຄເນາະ Multi Core. ບັດນີ້ກໍເທົ່າທີ່ເລື່ອງຂອງຫຼິ້ນເກມໃນປັດຈຸບັນນີ້ ບໍ່ວ່າຈະເປັນ Mobile Legend ROV ຫຍັງພວກນີ້ ມັນສາມາດຫຼິ້ນໄດ້ປົກກະຕິ ບໍ່ມີບັນຫາຢູ່ແລ້ວ ຂຶ້ນກັບວ່າໃຜຊິປັບ ເອີ້ນຈັ່ງໃດ ປັບ performance ໃຫ້ມັນໄດ້ສະມູດຫຼາຍກວ່າກັນເນາະ. ຄັນເຮົາຊິມາໄລ່ ເອີ້ນວ່າຈັ່ງໃດ ຄັນເຮົາມີສາມເຄື່ອງນີ້ມາຫຼິ້ນນຳກັນນີ້ ເຮົາຊິເຫັນຢູ່ວ່າຕົວໃດທີ່ມັນສະມູດແຕກຕ່າງກັນໄປເນາະ ແຕ່ວ່າຄັນແບບເຮົາເອົາໄປຫຼິ້ນໂດຍທີ່ແບບເຄື່ອງດຽວບໍ່ມີຕົວໃຫ້ສົມທຽບນະ ເຮົາກໍຊິບໍ່ຮູ້ຊ້ຳວ່າຕົວໃດທີ່ມັນສະມູດແບບລື່ນກັນນິດດຽວຊີ້ນະ. ສຸດທ້າຍໄປຕາຍຢູ່ເນັດ. ສຸດທ້າຍ ແມ່ນ ສະນັ້ນແລ້ວເລື່ອງຂອງ CPU ຄ່ອນຂ້າງທີ່ຈັດຢູ່ໃນລະດັບທີ່ກາງຫາສູງຢູ່ແລ້ວ ແຕ່ສິ່ງທີ່ຢາກໃຫ້ຄຳນຶງເຖິງເນາະວ່າ ເວລາທີ່ຊອບແວ ຫຼືວ່າພວກ performance ພວກນີ້ນະ ມັນຈະໄປໄດ້ດີ ກໍຍ້ອນມັນຕ້ອງເຮັດວຽກເຂົ້າກັນກັບຕົວລະບົບຊອບແວນະ ຊອບແວຂອງ ຄ້າຍໆຄືຂອງລະບົບ ຄືຍົກຕົວຢ່າງຂອງ A80 ຂອງ Samsung ເອງເນາະ ແມ່ນໃຊ້ One UI ເນາະ ອັນນີ້ນີ້ແຕ່ລະເຈົ້ານີ້ແມ່ນຊິໃຊ້ແຕກຕ່າງກັນໄປເນາະ ສະນັ້ນແລ້ວແມ່ນເຮົາ ແລະມັນມີອັນໂຕເລື່ອງອັນຂອງອີ່ຫຍັງເກາະ ເມກາ ເມກາເດ້ ເມກາແບນ ເມກາແບນເນາະ ກະນີ້ແຫຼະ ອັນນີ້ມັນເອີ້ນວ່າເປັນເນາະ ເທົ່າທີ່ມື້ເຮົາອັດລາຍການຢູ່ນີ້ເນາະ ປັດຈຸບັນນີ້ນີ້ແມ່ນຖືວ່າມັນມີບັນຫາແລ້ວ ຄ້າຍຈີນອັນນີ້ ແຕ່ວ່າທີ່ເດືອດຮ້ອນແທ້ໆ ນະຕອນນີ້ເລີຍ ທີ່ເຮົາກຳລັງອັດເທບຢູ່ນີ້ນະ ແມ່ນຂອງ Huawei ເນາະ ສະນັ້ນແລ້ວຜູ້ໃດທີ່ກຳລັງທີ່ຈະມາເບິ່ງໃນເລື່ອງຂອງໂຕຊອບແວເນາະ ມັນອາດຈະບໍ່ໄລຍະຍາວ ແຕ່ວ່າ Google ນີ້ບອກຢູ່ແລ້ວວ່າລຸ້ນໃດທີ່ອອກໄປກ່ອນແລ້ວນີ້ ແມ່ນຂ້ອຍຍັງຊັບພອດຢູ່ໃນໄລຍະ 90 ມື້ ບໍ່ ຊັບພອດໄປເລື້ອຍໆ ຈົນກວ່າມັນຈະເພງ. ໂອເຄ ຄັນວ່າແປວ່າລຸ້ນທີ່ອອກມາປັດຈຸບັນເນີ້ຍ ຍັງ ຂາຍຢູ່ແລ້ວ ແມ່ນຍັງຊັບພອດຢູ່ເນາະ ແຕ່ວ່າແນ່ນອນຊັບພອດກັນໃນໄລຍະໃດໜຶ່ງ ບໍ່ແນ່ວ່າແບບໄລຍະຍາວ ເອົາງ່າຍວ່າເຮົາຫັ້ນເປັນຫ່ວງໃນເທີມຂອງໄລຍະຍາວຫຼາຍກວ່າເນາະ ສະນັ້ນແລ້ວ ຄ້າຍຈີນ ຄັນຊິວ່າເປັນແບບພາບລວມເນາະ ຄ້າຍທີ່ເປັນຂອງ Huawei ບໍ ຂອງ Oppo ບໍນີ້ກະເອີ້ນວ່າມີຄວາມສຸ່ມສ່ຽງ ອາດຈະລອງຊະລໍໃນເລື່ອງຂອງການເລືອກຊື້ຂອງລຸ້ນທີ່ເປັນຄ້າຍຈີນອີກບັດໜຶ່ງກໍໄດ້ ເພື່ອຢາກຮູ້ວ່າມັນຊິເກີດຫຍັງຂຶ້ນ ເພາະວ່າມັນມີບັນຫາກັບໂຕເລື່ອງຂອງເມກາແຫຼະ ເພາະວ່າລະບົບ Android ນະ ແມ່ນຂອງຢູ່ເມກາເຮັດຢູ່ແລ້ວ ຄັນໃນກໍລະນີວ່າເຂົາເຈົ້າຕັດໃນເລື່ອງຂອງການຊັບພອດນີ້ ມັນຊິເວົ້າເລື່ອງໄລຍະຍາວວ່າມັນຊິໄປຈັ່ງໃດຕໍ່ ມັນຊັ້ນເນາະ ແຕ່ກະນີ້ແຫຼະ ກະອັນນີ້ແມ່ນເປັນການແຊສູ່ຟັງເນາະ ບໍ່ແນ່ວ່າຕອນທີ່ທ່ານນີ້ເບິ່ງວິດີໂອນີ້ ມັນອາດຈະມີຂ່າວອັບເດດໄປແລ້ວ ແຕ່ອັນນີ້ກະເລົ່າສູ່ຟັງນະຕອນນີ້ໄປກ່ອນເນາະ. ໃຜໃຊ້ຢູ່ແລ້ວກໍບໍ່ຕ້ອງໄປຕົກໃຈ ບໍ່ຕ້ອງໄປຫຍັງ ມັນກໍຍັງອັບເດດຢູ່ເລື້ອຍໆ ມັນຍັງອັບເດດໄດ້ຢູ່ແລ້ວ ມີແຕ່ວ່າໃນ ຖ້າຜູ້ໃດຊິຊື້ແບບລຸ້ນໃໝ່ ຍົກຕົວຢ່າງ P40 ຊີ້ນະ ອັນນີ້ອາດ 40 ບໍ່ອອກ ຕ້ອງໄດ້ຄິດໜັກໜ້ອຍໜຶ່ງ ແຕ່ວ່ານະປັດຈຸບັນນີ້ຜູ້ໃດທີ່ໝາຍຕາໄວ້ລະອາດຈະຊື້ P30 ບໍ ຊື້ຂອງ Oppo ເອງກໍແມ່ນຫາຍຫ່ວງໄດ້ ທີ່ມັນອອກຢູ່ແລ້ວ ທີ່ມັນອອກຢູ່ແລ້ວແມ່ນຫາຍຫ່ວງໄດ້ເນາະ ແຕ່ວ່າຄັນແບບຢາກຊົວໆປອດໄພກະ Samsung ເລີຍກໍໄດ້ ເພາະວ່າກໍບໍ່ໄດ້ມີບັນຫາຫຍັງກັບເມກາເນາະ ອັນນີ້ກໍຖືວ່າເວົ້າເລື່ອງຂອງລະບົບກໍຢາກໃຫ້ເບິ່ງເປັນໃນມຸມມອງຂອງຕົວນີ້ຫຼາຍກວ່າ ແລ້ວກະບັດນີ້ກໍຊິມາສະຫຼຸບໃນເລື່ອງຂອງໂຕ performance ພາບລວມເນາະ ວ່າເຮົາຄວນຊິໄປໃນລຸ້ນໃດແບບໃດແດ່ ກະທີ່ໄດ້ບອກໄປກ່ອນໜ້ານີ້ວ່າເລື່ອງຂອງ CPU ເລື່ອງແຣມທໍ່ກັນເລີຍ storage ຫຍັງທໍ່ກັນລຽບຮ້ອຍຢູ່ແລ້ວເນາະ ເຮົາກະແນະນຳວ່າຢາກໃຫ້ໄປແນະນຳໄປຮ້ານ ລອງທົດລອງໃຊ້ງານຕົວຈິງ ບໍ່ຕ້ອງຢ້ານ ເວລາໄປຮ້ານບໍ່ຕ້ອງຢ້ານແບບເຂົາຊິກົດດັນ ເຈົ້າຕ້ອງຊື້ ຕ້ອງຊື້ ບໍ່ຕ້ອງຢ້ານເນາະ ເພາະເຮົາຊິຈ່າຍເງິນ ເຮົາມີສິດເລືອກ ເຂົາເຈົ້າຈະມີເກມອີ່ຫຍັງຕ່າງໆທີ່ໂຫຼດໄວ້ຢູ່ໃນເຄື່ອງຢູ່ແລ້ວ ເຮົາອາດຈະໄປທົດລອງຫຼິ້ນເບິ່ງ ແລະຊິຮູ້ເອງວ່າແບບ ລອງແບບເອີ້ນຫຍັງ ເປີດແອັບນັ້ນນີ້ນັ້ນນີ້ ຊິເລີ່ມຮູ້ດອກວ່າມັນ ປະສິດທິພາບມັນເປັນຈັ່ງໃດແດ່ເນາະ ເພາະວ່າແຕ່ລະລຸ້ນນີ້ມັນກະຊິໃຊ້ UI ທີ່ແຕກຕ່າງກັນໄປເນາະ ແຕ່ລະລຸ້ນນີ້ແມ່ນ UI ນີ້ແຕກຕ່າງກັນໄປໄດ້ ເຂົາເຊັດຕິ້ງ ເຂົາຕັ້ງຄ່າ ມັນກໍຊິຕ່າງກັນ ບາງອັນກໍຕັ້ງລະອຽດນັ້ນນີ້ໄດ້ ບາງອັນກໍຕັ້ງບໍ່ລະອຽດ. ນັ້ນແຫຼະ ສະນັ້ນແລ້ວກະໂຕນີ້ນີ້ແມ່ນຢາກແນະນຳວ່າໄປແນະນຳໄປເຊັກເບິ່ງຢູ່ຮ້ານຕົວຈິງເນາະ ສຳຜັດເບິ່ງວ່າສີເດ້ມັກບໍ່ ຄືໂຕນີ້ກໍຊິເປັນແບບລຽບໆເນາະ ສີອອກແນວເມທັລລິກໜ້ອຍໜຶ່ງ ແບບຫຼູໆ ຜູ້ໃຫຍ່ ດຽວຈັ່ງໃດຈຶ່ງໄປເລື່ອງຕົວເຄື່ອງສຸດທ້າຍອີກບາດໜຶ່ງເນາະ ມີແຕ່ສະຫຼຸບກັນ ກໍຄືແມ່ນເລື່ອງຂອງ performance ແມ່ນຢາກແນະນຳໃຫ້ໄປເຊັກຢູ່ຮ້ານອີກບາດໜຶ່ງ ເພາະວ່າ CPU ສະເປັກຄ່ອນຂ້າງທີ່ຈະສ່ຳກັນເບິດແລ້ວ. ສຸດທ້າຍມາເນາະ ແນ່ນອນວ່າຕ້ອງເບິ່ງຮູບຮ່າງພາຍນອກ ອົງປະກອບລວມຂອງໂທລະສັບນີ້ເປັນຈັ່ງໃດແດ່. ຈະມາເລີ່ມຕົ້ນຢູ່ທີ່ເອົາຂອງ Huawei ກ່ອນ Huawei P30 ຈະສັງເກດໄດ້ກໍຄືແມ່ນເລື່ອງຂອງສີສັນ ລາຍມືອາດຈະເຕັມຢູ່ໃນນີ້ລະ. ເລື່ອງຂອງສີສັນນີ້ຊິມີການເອີ້ນວ່າໂດດເດັ່ນຕັ້ງແຕ່ສະໄໝ P20 ເນາະ P20 ຂຶ້ນມາແລ້ວວ່າມັນແບບມີການໄຮໄລ ເອີ້ນຫຍັງເກາະ ເກຣດຽນສີ ຈັບເຕັກນິກໜຶ່ງເນາະ ສີແບບວ່າມັນຈະໄລ່ຈາກສີໜຶ່ງໄປຫາສີໜຶ່ງ ມັນຈະບໍ່ແມ່ນສີດຽວ. ເບິ່ງໜຶ່ງກໍຄືສີຂາວ ແຕ່ວ່າເວລາມັນສະທ້ອນແສງ ມັນຊິອອກສີມ່ວງດ້ານລຸ່ມເນາະ ຂຶ້ນຫາງນີ້ຈະເປັນສີຟ້າ ແຕ່ວ່າເວລາຖືກແສງແດດປຶບ ມັນຈະເປັນສີແດງອ່ອນໆ ຄືຕາເວັນຕົກດິນນະ ມັນຈະຫຼາຍສີ. ມັນຫຼາຍ ເອົາງ່າຍ ສີມັນຄ່ອນຂ້າງທີ່ຈະ ເອີ້ນຫຍັງເກາະ ມີລີລາ. ມີລີລາ ມີລີລາໃນການທີ່ແບບ ນີ້ ຄ້າຍໆ ແງງຈັ່ງຊີ້ນີ້ ແມ່ນລະ ແງງຈັ່ງຊີ້ນີ້ ສີກະຊິເຫັນແລ້ວເນາະວ່າສີມັນກະຊິແຕກຕ່າງກັນຢູ່ແລ້ວ. ໄປເບິ່ງຕົວຈິງຫັ້ນນະ. ຕົວນີ້ແມ່ນຜູ້ໃດທີ່ມັກແບບສີສັນແບບຊູຊາດ ແບບວ່າແບບນີ້ນະ ຈັບຍົກໂທລະສັບຂຶ້ນນີ້ເຫັນໂລດວ່າແບບມັນເຫຼືອງມັນຫຍັງນີ້ເນາະ ແຕ່ກະບໍ່ວ່າໄປໃສ່ເຄສຄືນ ໃສ່ເຄສສີດຳຄືນເທື່ອ. ມັນເປັນສີປະມານນີ້ ເອົາງ່າຍໆ ເຮົາທຽບຕົວສອງສີໃຫ້ Oppo ເນາະ ຂອງ Oppo ນີ້ເອີ້ນວ່າເປັນສີທີ່ ສົດ. ຂໍ້ດີມັນເນາະ ຂໍ້ດີຂອງຕົວ Oppo ນີ້ແມ່ນລາຍມືບໍ່ຕິດ ນີ້ ເຮົາຈັບມາ ເປັນສີດ້ານ ມັນບໍ່ເຫຼື້ອມ. ອັນນີ້ມັນເປັນແກ້ວເດ້ ອັນນີ້ມັນເປັນແກ້ວເນາະ ມັນກໍເລີຍແບບມີເຫັນລາຍມື ອັນນີ້ເຫັນລາຍມືແທ້ ແຕ່ຂອງ Oppo ນີ້ແມ່ນບໍ່ເຫັນລາຍມື. ສີດ້ານ ເກຣດຽນແບບດ້ານ ແລະສີມັນກະ ສົດ. ລີລາ ຄັນຊິວ່າລີລາກໍບໍ່ຫຼາຍເທົ່າຂອງ Huawei ວ່າຊັ້ນຊະ Huawei ຈະມີແບບລຸກ ແບບມັນມີສີສັນອັນຫຼາຍກວ່ານີ້ ຄືເຮົາງຽງໆ ທີ່ນີ້ກໍຊິເຫັນແລ້ວເນາະວ່າມັນມີການປ່ຽນແປງໄປເນາະ. ແຕ່ບັດນີ້ຂອງ Samsung A80 ນີ້ກະຊິຕ່າງໝູ່ບັດນີ້ນະ. ອັນນີ້ສັງເກດເນາະວ່າ ລຽບຫຼູ ຜູ້ໃດທີ່ມັກ ເອີ້ນຫຍັງເກາະ ສະໄຕແບບລຽບຫຼູ ແບບບໍ່ຢາກ ຂ້ອຍບໍ່ຕ້ອງການມີສີແບບອີ່ຫຍັງຫຼາຍເນາະ ແບບສີແບບ ເອີ້ນວ່າມັນເງົາ ມັນແບບຄ້າຍໆ ຄືແບບເປັນເຄື່ອງພຣີມຽມຫຼູຫຼາ ເນັ້ນແບບນີ້ໄປເລີຍ ຂ້ອຍແບບບໍ່ສົນໃຈໃນເລື່ອງແບບສີນັ້ນສີນີ້ຫຼາຍ ແມ່ນແນະນຳຕົວນີ້ ເພາະວ່າຕົວນີ້ຄ່ອນຂ້າງທີ່ຈະແບບ ເພາະວ່າເຄື່ອງລະດັບນີ້ມັນເປັນແບບພຣີມຽມຢູ່ແລ້ວນະ ຈັບເບິ່ງກໍຮູ້ແລ້ວມັນແບບເງົາ ອັນນີ້ລາຍມືກໍບໍ່ເຫັນ ສີຕົວນີ້ແມ່ນລາຍມືບໍ່ເຫັນ ແຕ່ວ່າສີອື່ນນີ້ກໍບໍ່ແນ່ ແຕ່ວ່າຕົວນີ້ຖືວ່າໂອເຄ. ສະນັ້ນແລ້ວກໍຂຶ້ນກັບບຸກຄົນວ່າເຈົ້າຫັ້ນມັກໃນຮູບແບບແນວໃດເນາະ ແມ່ນເຮົາມີສາມນີ້ ສາມຢ່າງນີ້ ເຈົ້າມັກແນວໃດ? ເນາະ ສຳລັບໃຜທີ່ວ່າຕັດສິນໃຈຢູ່ກັບຊິຊື້ໂທລະສັບລຸ້ນໃດ ທີ່ວ່າສາມລຸ້ນນີ້ທີ່ວ່າລາຄາໃກ້ຄຽງກັນ ສະເປັກໃກ້ຄຽງກັນ ແລ້ວກໍຄວາມແຕກຕ່າງເຮົາໄດ້ອະທິບາຍໄປແລ້ວເນາະ ວ່າຈະເປັນເລື່ອງກ້ອງເລື່ອງຫຍັງກໍໄດ້ ກໍສາມາດໄປເບິ່ງຕົວຈິງ ເຮົາແນະນຳໃຫ້ເບິ່ງຕົວຈິງ ແລ້ວກໍຕັດສິນໃຈໄດ້ເນາະ. ແມ່ນລະ ວິດີໂອນີ້ກະຈັ່ງໃດ? ກະຊິຈົບ ຊິຈົບພຽງແຕ່ເທົ່ານີ້ເນາະ. ຖືວ່າຍາວເຕີບເນາະ ວິດີໂອນີ້ ກະເຈີກັນວິດີໂອຕໍ່ໄປ ວ່າເຮົາຊິມາຣີວິວເລື່ອງກ່ຽວກັບຫຍັງຕໍ່. ດຽວມາລຸ້ນກັນອີກບາດໜຶ່ງເນາະ. ສຳລັບ Mobile Talk ກະຂອບໃຈທີ່ຕິດຕາມຊົມພວກເຮົາຕະຫຼອດເນາະ.